ຫຼາຍຄົນຍັງມີຄວາມສົງໄສແມ່ນບໍ່ ວ່າໃນຕະຫຼາດ BX Trade ຫຼືວ່າຕະຫຼາດໂລກ ບໍ່ວ່າຈະເປັນ Forex ບໍ່ວ່າຈະເປັນ Future ບໍ່ວ່າຈະເປັນ Binary Option ບໍ່ວ່າຈະເປັນ Spot ຫຼືວ່າບໍ່ວ່າຈະເປັນການເທຣດຫຸ້ນຕ່າງໆເນາະ ບໍ່ວ່າຈະເປັນ Apple ບໍ ຫຼືວ່າຈະເປັນ S&P 500 ຫຼືວ່າ S&P 100 ກໍຕາມເນາະທຸກຄົນເນາະ ວ່າໃນຕະຫຼາດນີ້ມີຈັກເທຣນກັນແທ້. ເຊິ່ງວ່າໃນທຸກໆກະດານເທຣດ ບໍ່ວ່າຈະເປັນ Forex Future Spot ຫຸ້ນ ຫຼືວ່າ Binary Option ກໍຄື BX Trade ທີ່ເຮົາກຳລັງເທຣດຢູ່ ມັນຈະມີຢູ່ລວມໆແລ້ວກໍຄືສາມເທຣນເທົ່ານັ້ນ. ນອກເໜືອຈາກນີ້ມັນຈະບໍ່ມີເດີທຸກຄົນເດີ. ເຊິ່ງວ່າມັນກໍຈະລວມມີເນາະທຸກຄົນເນາະ ເຫັນບໍ່? ເທຣນຂາຂຶ້ນ ແລ້ວກໍເທຣນຂາລົງ ແລະ ເທຣນໄຊເວເນາະທຸກຄົນເນາະ. ເທຣນຂາຂຶ້ນໝາຍຄວາມວ່າມີແຮງຊື້ຄວບຄຸມ, ໂອກາດທີ່ມັນຈະຜັກດັນລາຄາຂຶ້ນໄປມີຫຼາຍ. ເທຣນຂາລົງໝາຍຄວາມວ່າມີແຮງຂາຍຜັກດັນລາຄາລົງມາ, ໂອກາດທີ່ມັນຈະລົງມານີ້ມີຫຼາຍ. ເທຣນໄຊເວກໍຄືເປັນເທຣນທີ່ວ່າແຮງຊື້ກັບແຮງຂາຍສູ້ກັນ, ບໍ່ມີຝັ່ງໃດຝັ່ງໜຶ່ງຊະນະ, ມັນໝາຍຄວາມວ່າມັນມີແຮງເທົ່າກັນເນາະທຸກຄົນເນາະ. ເຊິ່ງວ່າດຽວເຮົາມາເບິ່ງກັນເລີຍທຸກຄົນ ວ່າເທຣນຂາຂຶ້ນມັນມີອົງປະກອບຫຍັງແດ່ ແລ້ວກະມັນມີລາຄາຂຶ້ນໄປແນວໃດ. ເຊິ່ງວ່າມັນຈະມີລາຄາຈຸດສູງສຸດ ແລ້ວກະຈຸດຕ່ຳສຸດເນາະທຸກຄົນເນາະ. ໃນກໍລະນີທີ່ວ່າມັນເປັນເທຣນຂາຂຶ້ນ ທຸກຄົນຈະສັງເກດເຫັນເລີຍວ່າມັນຈະຍົກໂລ ກໍຄືຈຸດຕ່ຳສຸດນີ້ເນາະທຸກຄົນເນາະ ແລ້ວກະຍົກໄຮ ກໍຄືຈຸດສູງສຸດນີ້ ມັນຈະຍົກຂຶ້ນເລື້ອຍໆ ເຫັນບໍ່? ໄຮຂອງມັນກໍຄືຈຸດສູງສຸດນີ້ ມັນຈະຍົກຂຶ້ນ ຍົກຂຶ້ນ ຍົກຂຶ້ນເລື້ອຍໆ ແລະ ໂລຂອງມັນກໍຄືຈຸດຕ່ຳສຸດຕົວນີ້ແຫຼະທຸກຄົນ ມັນກໍຈະຍົກຂຶ້ນ ຍົກຂຶ້ນ ຍົກຂຶ້ນເລື້ອຍໆ ເຮົາຈະຮ້ອງວ່າເປັນເທຣນຂາຂຶ້ນ. ແລະ ໃນກໍລະນີເປັນເທຣນຂາລົງເດ ເຫັນບໍ່? ຈຸດສູງສຸດຂອງມັນກໍຈະຍົກຕ່ຳລົງ ຕ່ຳລົງ ຕ່ຳລົງເລື້ອຍໆ ແລ້ວກໍຈຸດຕ່ຳສຸດຂອງມັນກໍຈະຕ່ຳລົງ ຕ່ຳລົງ ຕ່ຳລົງເລື້ອຍໆ. ຕົວນີ້ເຮົາຈະຮ້ອງວ່າເທຣນຂາລົງ. ແລະ ເທຣນໄຊເວກໍຄື ເຫັນບໍ່? ຈຸດສູງສຸດຂອງມັນ ແລະ ຈຸດຕ່ຳສຸດຂອງມັນຈະສະເໝີກັນເລີຍ. ມັນບໍ່ໄດ້ຍົກໄຮຍົກໂລ ຫຼືວ່າຍົກຈຸດຕ່ຳສຸດ ແລ້ວກໍສູງສຸດ ຄືເທຣນຂາຂຶ້ນ ແລ້ວກໍຂາລົງແບບນີ້ເນາະທຸກຄົນເນາະ. ມັນຈະໄຊເວແບບນີ້ເລີຍ. ສະນັ້ນ ຄືສຸກໄດ້ເວົ້າໄປວ່າໃນຕະຫຼາດ Binary ຕະຫຼາດ Forex Future Spot ມັນຈະມີພຽງແຕ່ສາມເທຣນນີ້ເທົ່ານັ້ນ. ນອກເໜືອຈາກນີ້ບໍ່ມີເນາະທຸກຄົນເນາະ. ໂອເຄ ມາດຽວສຸກພາໄປເບິ່ງໃນຕະຫຼາດຕົວຈິງເລີຍທຸກຄົນ. ໂອເຄເນາະທຸກຄົນເນາະ ດຽວເຮົາມາເບິ່ງ ເຫັນບໍ່ທຸກຄົນ? ໃນຕະຫຼາດປັດຈຸບັນເລີຍເດີທຸກຄົນເດີ ເຫັນບໍ່? ເຮົາຈະສັງເກດເຫັນວ່າຕົວນີ້ມັນເປັນເທຣນຂາລົງແມ່ນບໍ່? ໂອເຄ ເຫັນບໍ່ທຸກຄົນ? ປຶບ ເຫັນບໍ່? ມັນຍົກຈຸດຕ່ຳສຸດ ແລ້ວກໍຈຸດສູງສຸດນີ້ລົງມາເລື້ອຍໆ ແມ່ນບໍ່ທຸກຄົນ? ເຫັນບໍ່? ຈຸດສູງສຸດນີ້ ເຫັນບໍ່ທຸກຄົນ? ມັນກໍຍົກລົງມາ ກໍຄືຈຸດນີ້ ເຫັນບໍ່? ຍົກລົງມາ ແລ້ວກໍຍົກລົງມາ ຕ່ຳລົງ ຕ່ຳລົງເລື້ອຍໆເນາະທຸກຄົນເນາະ. ແລ້ວກໍຈຸດຕ່ຳສຸດຂອງມັນກໍ ເຫັນບໍ່? ຕ່ຳລົງ ຕ່ຳລົງ ຕ່ຳລົງມາເລື້ອຍໆ. ຕົວນີ້ເຮົາຈະຮ້ອງວ່າເປັນເທຣນຂາລົງ. ເຫັນບໍ່? ຕົວນີ້ກໍຄືກັນທຸກຄົນ ເຮົາຈະຮ້ອງວ່າເປັນເທຣນຂາລົງຄືກັນເນາະ ເພາະວ່າມັນຍົກຈຸດຕ່ຳສຸດ ແລ້ວກໍສູງສຸດລົງມາເລື້ອຍໆ. ສ່ວນວ່າເທຣນຂາຂຶ້ນເດທຸກຄົນ ຈະສັງເກດເຫັນເລີຍວ່າມັນຍົກຈຸດສູງສຸດ ແລ້ວກໍຈຸດຕ່ຳສຸດຂຶ້ນເລື້ອຍໆ. ເຫັນບໍ່? ເຫັນບໍ່? ປຶບ ເຫັນບໍ່ທຸກຄົນ? ມັນຈະຍົກຈຸດຕ່ຳສຸດຕົວນີ້ຂຶ້ນໄປ, ຈຸດຕ່ຳສຸດຕົວນີ້ຂຶ້ນໄປ, ແລ້ວກໍຈຸດຕ່ຳສຸດຕົວນີ້ຂຶ້ນໄປ ແລະ ມັນຈະຍົກຈຸດສູງສຸດ ກໍຄື ເຫັນບໍ່? ໄຮຂອງມັນຫັ້ນ ມັນຈະຍົກຂຶ້ນ ແລ້ວກໍຍົກຂຶ້ນ ຍົກຂຶ້ນ. ຕົວນີ້ເຮົາຈະຮ້ອງວ່າເທຣນຂາຂຶ້ນ. ແລະ ຖາມວ່າເທຣນໄຊເວເດ ເປັນແນວໃດ? ກໍຄືຈຸດນີ້ເລີຍທຸກຄົນ. ຖາມວ່າເຮົາຮ້ອງວ່າໄຊເວໄດ້ບໍ່? ໄດ້ຄືກັນ ເພາະວ່າມັນບໍ່ໄດ້ເຮັດຈຸດສູງສຸດ ແລ້ວກໍຈຸດຕ່ຳສຸດເນາະທຸກຄົນເນາະ ເຫັນບໍ່? ມັນໄຊເວຢູ່ນີ້ ເຮົາຮ້ອງວ່າເທຣນໄຊເວ. ເຫັນບໍ່? ຕົວນີ້ມັນກໍເຮັດເປັນເທຣນຂາຂຶ້ນທຸກຄົນ ເຫັນບໍ່? ຍົກຈຸດສູງສຸດ ແລ້ວກໍຈຸດຕ່ຳສຸດຂຶ້ນເລື້ອຍໆ ເຮົາຮ້ອງວ່າເປັນເທຣນຂາຂຶ້ນ. ເຫັນບໍ່? ຕົວນີ້ຄືກັນ ມັນຍົກຈຸດສູງສຸດ ແລ້ວກໍຈຸດຕ່ຳສຸດລົງມາເລື້ອຍໆ ທຸກຄົນເຫັນບໍ່? ເຮົາຈະຮ້ອງວ່າມັນເປັນເທຣນຂາລົງເດ້. ຕົວນີ້ຄືກັນ ມັນຍົກຈຸດສູງສຸດ ແລ້ວກໍຈຸດຕ່ຳສຸດຂຶ້ນໄປເລື້ອຍໆ ເຮົາຈະຮ້ອງວ່າມັນເປັນເທຣນຂາຂຶ້ນ. ຕົວນີ້ເຫັນບໍ່? ມັນຍົກຈຸດຕ່ຳສຸດ ແລ້ວກໍຈຸດສູງສຸດນີ້ ມັນຍົກລົງມາ ລົງມາ ລົງມາແບບນີ້ ເຮົາຈະຮ້ອງວ່າເທຣນຂາລົງ ເຫັນບໍ່? ສຸກຈຶ່ງເວົ້າວ່າໃນຕະຫຼາດນີ້ມັນຈະບໍ່ມີນອກເໜືອຈາກນີ້ ກໍຄືເທຣນຂາຂຶ້ນ, ຂາລົງ ແລ້ວກໍໄຊເວ. ເຫັນບໍ່? ຕົວນີ້ກໍຍົກຈຸດສູງສຸດ ແລ້ວກໍຈຸດຕ່ຳສຸດຂຶ້ນໄປເລື້ອຍໆ ເຮົາຈະຮ້ອງວ່າເທຣນຂາຂຶ້ນ. ຕົວນີ້ຍົກຈຸດສູງສຸດ ແລ້ວກໍຈຸດຕ່ຳສຸດນີ້ລົງມາເລື້ອຍໆ ເຮົາຈະຮ້ອງວ່າເປັນເທຣນຂາລົງ. ຕົວນີ້ຄືກັນ ເຫັນບໍ່? ຍົກຈຸດສູງສຸດຂຶ້ນໄປເລື້ອຍໆ, ຍົກຈຸດຕ່ຳສຸດຂຶ້ນໄປເລື້ອຍໆ ແບບນີ້ ເຮົາຈະຮ້ອງວ່າເທຣນຂາຂຶ້ນ ເຫັນບໍ່? ຕົວນີ້ບໍ່ຍົກຈຸດຕ່ຳສຸດ ແລ້ວກໍຈຸດສູງສຸດ ສະແດງວ່າມັນເປັນເທຣນໄຊເວ ເຫັນບໍ່? ຕ ຕະຫຼາດມັນຈະບໍ່ມີນອກເໜືອຈາກນີ້ເນາະທຸກຄົນເນາະ. ໃຫ້ທຸກຄົນຄິດໄວ້ເລີຍວ່າ ຄັນວ່າເປັນເທຣນຂາຂຶ້ນເມື່ອໃດ ເຫັນບໍ່ ມັນຈະຍົກຈຸດຕ່ຳສຸດກໍຄືຈຸດນີ້ເນາະທຸກຄົນເນາະ ປຶບ ຄືຈຸດນີ້ເລີຍ ຍົກຈຸດຕ່ຳສຸດກໍຄືຈຸດນີ້ທຸກຄົນ. ຈຸດນີ້ຈຸດຕ່ຳສຸດ ແລ້ວກະຈຸດນີ້ຈຸດສູງສຸດ ເຫັນບໍ່? ໂອເຄ ມັນຈະຍົກຂຶ້ນສູງກວ່າຈຸດສູງສຸດເດີມ ແລ້ວກະໂລຂອງມັນກໍຄືຈຸດຕ່ຳສຸດ ມັນກໍຈະຍົກຂຶ້ນເລື້ອຍໆແບບນີ້ເລີຍເນາະທຸກຄົນເນາະ ເຫັນບໍ່? ໂອເຄ ແລ້ວກະເຫັນບໍ່ ເທຣນຂາລົງເດ ເທຣນຂາລົງຄືກັນທຸກຄົນ ມັນກໍຈະຍົກ ເຫັນບໍ່? ຈຸດສູງສຸດຂອງມັນນີ້ລົງມາເລື້ອຍໆ ລົງມາເລື້ອຍໆ ແລະ ລົງມາເລື້ອຍໆ ແລ້ວກະຈຸດຕ່ຳສຸດຂອງມັນກໍຄືຈຸດນີ້ ເຫັນບໍ່ທຸກຄົນ? ມັນກະຜັກດັນລາຄາລົງມາ ລົງມາ ລົງມາເລື້ອຍໆເລີຍ. ສະນັ້ນໃຫ້ທຸກຄົນເບິ່ງຢູ່ທີ່ຈຸດຕ່ຳສຸດ ແລ້ວກະຈຸດສູງສຸດເນາະ. ເຂົ້າໃຈງ່າຍໆເລີຍກໍຄື ເມື່ອໃດກໍຕາມທີ່ວ່າມັນຍົກຈຸດສູງສຸດຕົວນີ້ ຫຼືວ່າຈຸດຕ່ຳສຸດຕົວນີ້ທຸກຄົນ ມັນຍົກຂຶ້ນເລື້ອຍໆ ຍົກຂຶ້ນເລື້ອຍໆ ຍົກຂຶ້ນເລື້ອຍໆ ນັ້ນໝາຍຄວາມວ່າມັນກຳລັງເປັນເທຣນຂາຂຶ້ນ. ເມື່ອໃດກໍຕາມທີ່ວ່າມັນຍົກຈຸດສູງສຸດ ແລ້ວກໍຈຸດຕ່ຳສຸດຕົວນີ້ ມັນ ເຫັນບໍ່ ລົງມາເລື້ອຍໆ ລົງມາ ຕ່ຳລົງມາເລື້ອຍໆ ຕ່ຳລົງມາເລື້ອຍໆ ເຫັນບໍ່? ຈຸດຕ່ຳສຸດກໍຕ່ຳລົງມາ ຕ່ຳລົງມາ ຕ່ຳລົງມາ ແບບນີ້ເຮົາຈະຮ້ອງວ່າເທຣນຂາລົງ. ແລະ ເມື່ອໃດກໍຕາມທີ່ວ່າມັນບໍ່ເຮັດຈຸດສູງສຸດ ແລ້ວກໍຈຸດຕ່ຳສຸດແບບນີ້ ເຫັນບໍ່ທຸກຄົນ? ເຫັນບໍ່? ຕົວນີ້ມັນຈະສະເໝີກັນ ເຮົາຈະຮ້ອງວ່າເທຣນໄຊເວ. ສະນັ້ນເນາະທຸກຄົນເນາະ ຄລິບນີ້ສຸກມາສອນວິທີການເບິ່ງໂຄງສ້າງວ່າເຮົາຈະຮູ້ໄດ້ແນວໃດວ່າເປັນເທຣນຂາຂຶ້ນ ແລະ ເຮົາຈະຮູ້ໄດ້ແນວໃດວ່າເປັນເທຣນຂາລົງ ແລະ ເຮົາຈະຮູ້ແນວໃດວ່າມັນເປັນເທຣນໄຊເວເນາະທຸກຄົນເນາະ. ສຳລັບຕົວນີ້ຄືສຸກໄດ້ເວົ້າໄປ ບໍ່ວ່າຈະເປັນ Forex Future Binary Spot ມັນກໍຈະມີແຕ່ສາມເທຣນນີ້ເທົ່ານັ້ນ. ນອກເໜືອຈາກນີ້ມັນບໍ່ມີເດີທຸກຄົນເດີ. ສະນັ້ນຜູ້ໃດທີ່ວ່າເບິ່ງຄລິບນີ້ຈົບ ສຸກຄິດວ່າເບິ່ງເທຣນອອກແນ່ນອນ. ສະນັ້ນຢ່າລືມກົດຕິດຕາມ ກົດ Subscribe ຊ່ອງສຸກເດີທຸກຄົນເດີ. ບາຍບາຍ.